ສະບາຍດີທຸກຄົນ ສະບາຍດີຕອນແລງເດີ. ແລງມື້ນີ້ນີ້ກະ ລາວໄປຊື້ເອງກໍ ແມ່ນລະ. ແລງມື້ນີ້ນີ້ພາຍຸເຂົ້າທຸກຄົນເບິ່ງ ພາຍຸໜ້າຈະເຂົ້າຢູ່ເດ້ນີ້ ມື້ອື່ນນີ້. ມື້ນີ້ມີງານເນາະ ແມ່ຈັນກໍບໍ່ໄດ້ມາເລີຍ. ກະບັດນີ້ນີ້ກະເອົາໄວ້ ເອົາໄວ້ທາງໜ້າເດ້ ຈະບໍ່ລືມ. ບໍ່ ແກໄປຄິດຢ່າງລະ ເຮົາເອົາປ່ຽນ ເອົາລົດຈັກນີ້ໄປກໍ ເອົາລົດໄປວະ ເອົາລົດໄປກໍໄດ້ມະ ທີ່ມີນີ້ແຫຼະ. ແລ້ວເອົາກະແຈນີ້ມ້ຽນກ່ອນ ພ້າບົດເອົາໄວ້ນີ້ແຕ່ແລກວະ. ເຂົາບໍ່ລັກດອກ ເພິ່ນໃດ ລົດຈີນ ລົດໄອ້ອ້ນນ່ະນະ ເນົ່າບໍ່ເນົ່າຂ້ອຍຍັງເອົາ. ແມ່ນວ່າລົດຈີນນີ້ນະ. ອຸຄຳຂາຍເຄື່ອງ ອຸຄຳ ຫຼອດນ້ອຍຖົງ 6,000 ບາດ. ເອົາອັນ ເອົາສະເປຈີນນີ້ມາໃສ່ແມ່ຕານ. ອັນນີ້ນີ້ນະ ເອົາສະເປຈີນນີ້ມາລອງເບິ່ງ. ເອົາໄວ້ນີ້ແຫຼະ ລົດນີ້ ດຽວໄປແລ້ວ ເອົາສະເປມາ ຊິເອົາມານະ ທົດລອງນຳ. ໄປທຸກຄົນ ມື້ນີ້ເຮົາຊິພາຕົ້ນຕານໄປເບິ່ງດິນເນາະທຸກຄົນເນາະ ດິນຈັດສັນນີ້ແຫຼະ. ຕົ້ນຕານວ່າ ໂອ້ ຄືວ່າຜູ້ໃດກໍຄືວ່າເອົາ ແລ້ວກໍເລີຍຢາກໄດ້ນຳວ່າຊັ້ນເດ້ ກໍເລີຍວ່າຊິພາກັນໄປເບິ່ງເນາະ. ດຽວມື້ນີ້ນີ້ກໍຊິຄ່ຳລະ ພໍດີຊ່ວງແລງໆເລີຍ ກໍເລີຍພາກັນໄປ. ຢູ່ໃກ້ເຮືອນອີ່ຫຼີເດ້ ສິ່ງທີ່ໂຕຍເອົາກໍຍ້ອນວ່າມັນຢູ່ໃກ້ເຮືອນນີ້ແຫຼະທຸກຄົນ. ບໍ່ແທ້ເດ້ ບໍ່ເອົາເດ້ວ່າຕັນ. ໄປເບິ່ງນີ້ແຫຼະ. ເອົາລະຜ່ອນບໍ່ຕັນ? ໄປເບິ່ງນີ້ແຫຼະ. ເຮັດໂຕຫີນ ເຮັດໂຕຫີນຜ່ອນເນາະ ຜ່ອນ 2 ປີເອົາ. ແທ້ກໍຜ່ອນ 2 ປີເອົາກໍໂອເຄຄືກັນ. ຕອນນີ້ແລງມາແລ້ວ ອາກາດເລີ່ມເຢັນແລ້ວທຸກຄົນ ເລີ່ມໜາວກໍຄັນຊິວ່າກໍໄດ້ ຄັນເນາະ ຄັນເອົາມື້ແລງໃຫ້ໄປ ຕ້ອງໄດ້ເອົາເສື້ອແຂນຍາວໄປນຳກໍ ເບິ່ງຄັກລະ ອາກາດກໍເຢັນໆໄວ້. ມື້ນີ້ນອນຕອນສວຍໄດ້ຫົ່ມຜ້າ ຫົ່ມຜ້າໜ້ອຍໜຶ່ງ ເມື່ອຍນະທຸກຄົນ. ມື້ຄືນນີ້ນອນບໍ່ໄດ້ເລີຍ ອໍໂຕ້ມັນຂັດເບິດຄືນເລີຍ ແລ້ວກໍນອນບໍ່ຫຼັບນີ້ ຊິຫຼັບ ຊິຫຼັບ ອໍໂຕ້ຂັດ ອື້ໆ ແຮງ ນອນບໍ່ຫຼັບມື້ຄືນນີ້ 2 ໂມງຈຶ່ງໄດ້ນອນ ອໍໂຕ້ມັນເຊົາຂັດ ແລ້ວກໍຈຶ່ງໄດ້ນອນໄດ້. ອາກາດໜາວເລີຍນີ້ ຮ້ານໄອ້ລັກປິດຕະຫຼອດ ຮ້ານເຂົາຈະປິດ ຮ້ານເຮົາຈະມີໂອກາດ. ດິນກໍຢູ່ໃກ້ໆແຫຼະທຸກຄົນ ບໍ່ໄດ້ໄກເລີຍ ຄືໂຕຍບໍ່ໄດ້ຕັດຕໍ່ເລີຍເດີທຸກຄົນເດີ. ບໍ່ຮູ້ວ່າເປັນຈັ່ງໃດລະ ດຽວນີ້ ຄັນວ່າອັນນັ້ນນີ້ຊິໄດ້ຊື້ເຫຼັກກ້ອຍກໍໄດ້ ເຫຼັກວ່າຊິມາອັນນະ ເຮັດເສົາເອງ ຈຶ່ງບໍ່ເປືອງເງິນຫຼາຍ ມາຫັດປອກມາຫຍັງ ຂີ້ຄ້ານ ຂີ້ຄ້ານມັດເຫຼັກນະ. ເດ້ ເຂົາເຈົ້າປັກຫຼັກເບິດລະ. ໂອ້ ຖືວ່າກຽມຮຽບຮ້ອຍແລ້ວເດ້ນີ້ນະ ໃກ້ທີ່ສຸດແລ້ວເດ້ນີ້. ແຕ່ວ່າຖະໜົນນີ້ຕ້ອງໄດ້ສ້ອມແຊມ ຕ້ອງໄດ້ແປງເພີ່ມ. ເຂົາເຈົ້າກໍເຮັດວຽກຄຸມ ໂອ້ ດອນນີ້ເຂົາເຈົ້າເຮັດແລ້ວໝົດລະ ແປນໝົດລະ. ເປັນຈັ່ງໃດ? ແລ້ວເບິດລະຫວາບັດນີ້? ຍັງ ມ້ຽນທັງລຸ່ມລະຫວາ? ເອົາທັງແກ່ນັ້ນຄືເອົາດິນໄປໄວ້ຫັ້ນ ຊິຖົມອອກອີກຫວາ? ອັນໝ່ອງອັນນະ ໝ່ອງທາງໜ້າຂ້ອຍອັນ ເຮັດແຄມທາງນັ້ນແຫຼະ ໝ່ອງທາງໜ້າຫັ້ນເອົາຈັກມາຕັດລະ ຊິບໍ່ໄດ້ຖົມອີກບາດໜຶ່ງຫວາ? ບ່ອນໃດ? ທາງໜ້າຫັ້ນແຫຼະ ໜ້າທາງຫັ້ນ ໜ້າທາງ ຕ້ອງໄດ້ຖົມເອງຫວາ? ໂອ້ ເຈົ້າເຮັດເອົາແລ້ວ ເສົາໄຟແລ້ວ ລອງລຽບ ເບິ່ງນັ້ນລະ ເຮົາເຮັດສ່ຳນີ້ລະ ຖືວ່າ ໄດ້ເຮັດເອງແມ່ນບໍ່? ໄຟເຂົ້າມາແລ້ວມັນຢູ່ໃນແຜນ ລອກເສົາໄຟໄປແລ້ວໃນແຜນແລ້ວ ຂະໜາດນີ້ແລ້ວມັນສຸດຍອດແລ້ວແຫຼະ ແມ່ນນະ ຖືວ່າແປນ ໂອ້ ທາງເທິງນີ້ຖືວ່າພຽງຫຼາຍແລ້ວເນາະ ຖືວ່າກຽມລະອຽດແລ້ວ ແຕ່ວ່າຫົນທາງຕ້ອງໄດ້ຍົກຂຶ້ນອີກຕິນີ້ ຍັງບໍ່ແນ່ເທື່ອ ເປັນໝົດແລ້ວເດ້ ບໍ່ແນ່ຈັກເທື່ອເວີຍ ທາງລຸ່ມກໍຍັງຫຼາຍຢູ່ຕົວະແມ່ນບໍ່? ທາງລຸ່ມນີ້ຕ້ອງໄດ້ເຮັດກັນເຈື່ອນບໍ່? ໂຕບ່ອນພັກທາງລຸ່ມຫັ້ນ ພັກທາງລຸ່ມຫວາ? ແມ່ນ ເບິ່ງກ່ອນລະ ດຽວກໍເບິ່ງກ່ອນຕະຫຼອດເວີຍ ເຮົາບໍ່ຮູ້ເດ້ ຕອບບໍ່ທັນໄດ້ເດ້ ປ້າມາແລ້ວລະ ປ້າວ່າຊັກມາຈັ່ງໃດແລ້ວກໍເຮັດ ໂອ້ ຄັກເລີຍເນາະ ໂອ້ ງາມເນາະ ຈັກເຮັດດົນແລ້ວເດ້ເນາະ ເຮັດອັນນີ້ກໍໄດ້ເນາະ. ໂຄງການນີ້ບໍ່ທຳມະດາ ແຕ່ວ່າຕອນນີ້ມັນແປນລະ ມັນແປນລະ ມັນດຶງດູດຄົນຢາກຊື້ເນາະ ຄັນຊິວ່າກໍໄດ້ ແຕ່ກີ້ນີ້ຕອນບໍ່ແປນມີຫຍັງກະຄົນກໍບໍ່ຮູ້ເທື່ອ ກໍເລີຍແບບ ໂອ້ຍ ອັນນັ້ນກ່ອນ ພໍບຸກເບີກມີຫຍັງແລ້ວນີ້ກະເລີ່ມນັ້ນລະ. ດຽວນີ້ນີ້ສາມາດດຶງໃຈໄດ້ນະ. ຮະ? ສາມາດດຶງດູດດຶງໃຈຜູ້ຄົນນະ. ຂ້ອຍວ່າຝັງຫຼັກກະໄດ້ລະຫວາ ຫຼືວ່າຍັງເທື່ອ? ຫຼັກຫວາ? ໄດ້ ໄດ້ລະ. ແຕ່ວ່າຍັງບໍ່ທັນແນ່ນະ ເພາະວ່າຂ້ອຍຍັງກອງຟືນ ຍັງກອງຟືນ. ເອີ ຍາກດອກ. ເອົາຫຍັງ? ເອີ. ຂອງເຂົາເລີຍ. ເຂົາແລ້ວຫວາ? ຂາຍແລ້ວຫວາ? ຂາຍແລ້ວເດ້. ຂາຍຫຍັງ? ຂາຍກອງໄມ້ຫັ້ນນະ. ເອີ ຂາຍເປັນຕົ້ນ. ບໍ່ມີຄົນມາເອົາເພີ່ມຫວາຊ່ວງນີ້? ດິນຫວາ? ຍັງ. ມັນນັ້ນເດ້ເນາະ ຄົນຊິມານັ້ນກະບໍ່ມີ ມີແຕ່ອັນນະ ຜູ້ໃດມາເບິ່ງ ຜູ້ໃດສົນໃຈກະມີແຕ່ນັດເຂົາໄວ້ເນາະ ແລ້ວກະຖ້າເພິ່ນມາ ຫຼາຍໆຄົນ ຖ້າເພິ່ນມາແລ້ວກະຈຶ່ງອັນນະ ເອີ້ນມາເນາະ. ເອີ ພວກເຂົາເຈົ້າມາຝາກເບີໄວ້ກັນຫຼາຍໆຄົນ. ແຕ່ວ່າເຂົາຈະເອົາພາກທີສອງນີ້. ພາກໃດ? ຕອນພາກທີສອງນີ້ ແລ້ວກະຕອນທີສາມລົງລຸ່ມຫັ້ນ. ໂຊນອັນນະ ໂຊນທາງຫຼັງ ອັນຕອນດິນຂ້ອຍຍັງບໍ່ໄດ້ຂາຍຕິ? ກໍດິນເຈົ້າຫັ້ນ. ແມ່ນ. ເບິດແລ້ວ. ບໍ່ນາ ຕໍ່ມາທາງນີ້ພີ້ນະ ຕໍ່ມາພາກທາງຫຼັງນະ. ໂອ້ຍ ຄຶດຢາກໄດ້ອີກເດ້ເນາະ. ຢາກໄດ້ອີກ ບໍ່ມັນຕອນນັ້ນເອົາເບິດເລີຍ. ໂອ້ຍ ເງິນເດ້. ເອີ ກະຄືເກົ່າຫັ້ນແຫຼະ. ຄືເກົ່າຢູ່ ຂ້ອຍເງິນບໍ່ມີນະ. ຄືເກົ່າຫັ້ນແຫຼະ ຄຳເວົ້າຂອງເຈົ້າທີ່ວ່າຢາກໄດ້ອີກຫັ້ນແຫຼະ ອັນດຽວກັນນັ້ນແຫຼະ. ໂອ້ ນີ້ລົດເຈົ້າເອງຫວາ? ຄືດີຕາຍແທ້ ເຊັດອີກ ຄົນອື່ນບໍ່ເຫັນຢາກເຊັດເດ້. ຄົນເດ້ ໂອ້ ຄົນໂຊເຟີບໍ່ຄືໂຊເຟີເດ້. ບັດອັນນ່າ ຕອນຂ້ອຍອັນເຮັດລົດ 10 ລໍ້ນີ້ ປະຕິໂທ ຈັກບໍ່ເຫັນຮອດແພຊິເຊັດ. ໂຊເຟີປີກາຍນີ້ຈອດປຶບແລ້ວໄປເລີຍ. ເອີ ຄັນນີ້ນີ້ຄັກແທ້ນະນີ້. ໄປ ດຽວເຮົາໄປຂີ່ລົດເລາະເບິ່ງໄປ. ງາມກະໄດ້ດີ. ແນວບ່ອນຢູ່ບ່ອນເຮັດວຽກເນາະ ເຊັດໄວ້ກະດີຫັ້ນແຫຼະເນາະ. ເອີ ເອີ ໄດ້ເລື່ອງຢູ່ ເຮັດແລ້ວລະເຊັດພ້ອມນີ້ ຄັກຢູ່ເດ້ຕານ. ດິນນີ້ຕົກນະ. ເອີ ຕົກກໍມາຊະເງິນມື້ນັ້ນເນາະ. ນິໄສ ປ່ຽນອາທິດມັນນີ້ກໍ ໂຕນີ້ແຫຼະ. ປ້າ ດິນຕົກກະບໍ່ກວ້າງເດ້ນີ້. ໂຕນີ້ 5 ຟຸດຕິ? ເອີ. 5 ຫຼັກພຸ້ນນະ ແມ່ນບໍ່? ແມ່ນ. ແມ່ບໍ່ເອົາເຕັມບໍ່? ແມ່ນ. ນີ້ກາງທາງ. ຫົນທາງຕ້ອງໄດ້ເຮັດ ບໍ່ເຮັດບໍ່ໄດ້ດອກ. ນີ້ ມັນນີ້ທາງ ເຈົ້າຂອງໂຄງການຕ້ອງເຮັດຖະໜົນ. ພຸ້ນຕິ 5 ພຸ້ນຕິ. ນີ້ແຫຼະ ອັນ ແຕ່ຫຼັກນີ້ ແຕ່ຫຼັກນີ້ ຫຼັກນີ້ຫາຫຼັກນັ້ນ ຍາວຫາຫຼັກທີສອງພຸ້ນ ຫຼັກ ບ່ອນຕົ້ນໄມ້ພຸ້ນ. ໂອ້ ກວ້າງສົມຄວນ ຊິເຮັດຫຍັງກະເຫຼືອໆ ເຮັດໂຮງຮຽນກະຍັງໄດ້ ກວ້າງປານນີ້. ເວົ້າບໍ່ໄດ້ເນາະ ບາງທີໂຄງການອີ່ຫຍັງເຂົ້າມາເນາະ ແຕ່ກະເວົ້າບໍ່ໄດ້ແທ້ໆ ຕານ ຄັນໂຄງການຫວຽດນາມມາ ຄົນມັນຫຼາຍນະ. ຄັນໂຄງການຂອງຫວຽດນາມມາລະຄົນ ອັນນ່າ ເຂົາມີພະນັກງານຫຼາຍນະ ແຕ່ບາງທີເຂົາອາດຈະເຮັດຫ້ອງພັກໃຫ້ພະນັກງານເຂົາລະ ດິນບັກກວ້າງໆເນາະ. ແຕ່ວ່າບາງຄົນບໍ່ຢາກຢູ່ຫັ້ນເອງ ເຂົາເຈົ້າກະມາຢູ່ຫ້ອງແຖວຊີ້ນະ ມັນກະໂອເຄເດ້ ມັນກະພໍໄດ້ຢູ່. ແຕ່ວ່າ ໂອ້ຍ ເວົ້າເລື່ອງງົບເລື່ອງຫຍັງກະຍາກ. ເບິ່ງທາງນັ້ນເຂົາເຈົ້າແປງແລ້ວພຸ້ນລະ ແຕ່ກີ້ນີ້ແຖວນັ້ນເປັນໂນນຂະໜາດເດ້ ແຖວນະ ງາມຂະໜາດ. ຊິໝົດແລ້ວນີ້ ໄມ້ ອາຕາ ໄປ ຍ່າງໄປເບິ່ງລຸ່ມພຸ້ນໄປ. ເປັນຮ່ອງທາງເລີຍ. ນີ້ນະ ຕອນນີ້ນະ ຕອນເສດຖະກິດ ຕອນເສດຖະກິດ ຕອນທຳມາຫາກິນໄດ້ເລີຍ ທຳເລດີທີ່ສຸດບ່ອນນີ້ນີ້ນະ. ຕອນນີ້ເຂົາເອົາແລ້ວເນາະ ຕອນນີ້ນີ້ທຳເລດີທີ່ສຸດ ຕອນນີ້ ຕອນນັ້ນ ຕອນນີ້ ຕອນນັ້ນຄືກັນ ໄດ້ເບິດ ຕອນຕຸກກະໄດ້ຄືກັນ ທຳເລສຸດໆເລີຍ ເພາະວ່າມັນເປັນສີ່ແຍກ ເຂົາເຂົ້າມາກະມາເຈີເລີຍ. ຄົນໃນໝູ່ບ້ານກະມາເອົາເບິດ ແຕ່ວ່ານ້ຳມັນເຂົາໄປຊື້ຢູ່ພຸ້ນກໍ ນ້ຳມັນລົດນະ ເອີ ແມ່ນແຫຼະ ເຂົາໄດ້ຂີ່ໄປຊື້ຢູ່ພຸ້ນ. ໂອ້ ຄັນຊິວ່ານີ້ກະ ມັນກະເຫຼືອໆເນາະ ຄັນສົມມຸດເຮັດປ້ຳນ້ຳມັນ ຄັນສົມມຸດເຮັດປ້ຳນ້ຳມັນນີ້ ເຂົາເຈົ້າເຮັດໄປສຸດພຸ້ນ. ແມ່ນໃດ ສົນໃຈຕອນໃດຢູ່ຫວາຕານ? ຮະ? ອັນນີ້ຄົນເອົາໝົດແລ້ວ ແຖວນີ້ເຂົາເອົາເບິດແລ້ວ. ວ່າເຮົາເບິ່ງນີ້ຄືແມ່ນຊິເອົາໝົດ ເອົາໝົດແລ້ວຕິນີ້ ເພາະວ່າດິນມັນກະກວ້າງເປັນຍາວເປັນຍາວ. ໂຕໃດ? ພວກນີ້ເນາະ ເຂົາເອົາເບິດແລ້ວ ມີຫຼາຍເຈົ້າ ເຂົາເຈົ້າມາແຕ່ເມືອງໝື່ນພຸ້ນນະ ບໍ່ແມ່ນຄົນໄທບ້ານກໍ. ຄົນຢູ່ເມືອງໝື່ນພຸ້ນກໍ ດິນໂຕນີ້ນີ້ນະ ມາແຕ່ໄກ. ແຕ່ວ່າທັງໝົດທັງມວນລະແມ່ນເປັນຄົນມົ້ງໝົດ ຊິເປັນໝູ່ບ້ານຄົນມົ້ງນີ້ນະ. ແຕ່ລາວລຸ່ມນີ້ ລາວລຸ່ມນີ້ອີຕຸກຄົນແລກ ອ້າຍຄົນທີສອງ. ຄົນທີສາມແມ່ນເຮົານະ. ເອີ ຄົນທີສາມແມ່ນໂຕ. ວ້າ ເຂົາເຈົ້າເຮັດແປນແລ້ວ ຮູ້ສຶກວ່າອາດຕາເດ້ ຂະໜາດເບິ່ງ ແລ້ວເບິ່ງວິວຕອນເຊົ້ານີ້ງາມ ງາມກວ່າຕອນເຊົ້ານະ. ວັນດິນຈະວ່າ ແຕ່ວັນດິນຈະແຊວຕອນວິດ. ເອົາຕື່ນເຊົ້າປຸກເຮືອນ ເຮັດເຮືອນສອງຊັ້ນ. ວ້າ ລຽບເລີຍ. ອາດຂະໜາດເນາະ ເຮັດຫຍັງກໍຄັກ ເຮັດບ່ອນຊົມວິວດີໆ ແຕ່ວ່າເວົ້າເລື່ອງວ່ານະ ຄັນສົມມຸດເຮັດແບບວ່າ ເຮັດຣີສອດ ເຮັດຫຍັງ ເຮັດລຽນຕາມຂ້າງຫັ້ນເບິດນະ ໂຄດຄັກເລີຍກໍ ແຕ່ວ່າເປັນການລົງທຶນທີ່ມະຫາສານສົມຄວນ. ນີ້ ມາເຮັດເດີ່ນເຕະບານຢູ່ພີ້ຖ້າຕົວະ ຕອນແລງມານະ. ຊວນເຂົາໄປມື້ໜ້າ ຊວນ ເດີ່ນໃນບ້ານເຂົາບໍ່ໃຫ້ໄປເຕະວະ. ໂອ້ ມັນກໍງາມເດີ່ນໃນບ້ານ ທ່ຽງຈິດ. ແຕ່ກໍແປກ ເປັນຫຍັງເຂົາບໍ່ໃຫ້ໄປເຕະວະ? ນັດກັນໄປຊ້ອມ ບໍ່ມີຜູ້ໄປຈັກຄົນ ໄປເຕະແຂ່ງ. ນັດໄປ ນັດໄປ ແລ້ວກໍຢາກໄປເຕະຫຼິ້ນຢູ່. ອ້າຍມັກກໍເຕະບານ ທີ່ຈິງແຕ່ກີ້ຊື້ຮອດເກີບພຸ້ນນະ ຊື້ແລ້ວໄດ້ເຕະເທື່ອດຽວ ແລ້ວກໍຄືວ່າແຫຼະ ອ້າຍເຕະລະ ຄັນສົມມຸດວ່າເຮັດຫຍັງລະເປັນພາລະໝູ່ລະ ອ້າຍຢາກເຊົາ. ມື້ວານມື້ຊືນນັດກັນບັກຫຼາຍຄົນວ່າຊິໄປເຕະບານ ແລ້ວເບິ່ງເພິ່ນໄປມື້ວານ. ມັນຕ້ອງມີຜູ້ໃດເກີດກ່ອນ ຄັນວ່າໃຫ້ມັນຄົບທີມນີ້ຍາກ. ໂອ້ ເຂົາປັກຫຼັກໃຫ້ລະ ເຂົາດຸດແລ້ວເຂົາປັກຫຼັກໃຫ້ລະຕອນນີ້ແຫຼະ. ເດ້ ບ່ອນຫຼັກນີ້ ຫຼັກນີ້ຫາຫຼັກນັ້ນ ຍາວຈຳທາງພຸ້ນ. ໂອ້ ແຈ່ມ. ໂອ້ ໄມ້ນີ້ ຫຼັກນີ້ ຫຼັກຕົວນັ້ນເຂົາເອົາອອກເດ້. ດຽວໄປແລ້ວ ເຂົາຫາກປັກໃຫ້ໃໝ່ດອກ. ອັນນີ້ບໍ່ຍາກດອກ ອັນນີ້ ຄົນຍາດກັນເຕັມພຸ້ນລະບໍ່ນີ້. ເຂົາຊິຈູດຊະບໍ່ ເຂົາເອົາໄມ້ຕິ. ເຂົາເອົາຂາຍຫວາ? ເຂົາຂາຍ. ຈະໄປເຮັດຫຍັງໄມ້? ຟືນ. ເຮັດຟືນເຮັດຫຍັງຫັ້ນແຫຼະ. ມັນບໍ່ເປັນເອົາຕິວ່າໄມ້ອັນນີ້ ແຕ່ກໍເວົ້າບໍ່ໄດ້ເດ້. ເບິ່ງໜ້ານີ້ບັກງາມໆ ໜ້ານີ້. ແຕ່ວ່າຄັນວ່າອັນນ່າ ຢາກໄດ້ຫັ້ນນະ ສົມມຸດເນາະ ສົມມຸດວ່າດິນຕອນນີ້ເນາະ ຕອນນີ້ຮອດນີ້ ຫົນທາງກໍຕ້ອງຢູ່ນີ້ ນີ້ຫຼັກ ຫົນທາງຕ້ອງຢູ່ປະມານ ໂອ້ ຄືແປກໆວ່າ ປະມານນີ້ ປະມານນີ້. ອັນນີ້ເປັນຖະໜົນເບິດ ຖະໜົນນີ້ເຂົາເຈົ້າເຮັດ ໜ້າຈະເຮັດປະມານຈັກແມັດຕົວະຕັນ 6 ແມັດເນາະ. ແລ້ວຢາກໄດ້ຕອນນີ້ບາດນີ້ ໃຈແທ້ນະ ຢາກໄດ້ຕອນນີ້ອີກ. ຄັນສົມມຸດວ່າອັນນ່າ ສົມມຸດວ່າຢາກເຮັດອີ່ຫຍັງ ສົມມຸດຢາກເຮັດຮ້ານ ຫຼືວ່າສົມມຸດມີປ້ຳນ້ຳມັນເນາະ ແລ້ວຢາກເຮັດຮ້ານເຄື່ອງກໍ່ສ້າງນະ ເຮັດຢູ່ນີ້ກໍໄດ້ ແລ້ວກໍມີປ້ຳນ້ຳມັນຢູ່ນີ້ ກໍຍ່າງໄປຍ່າງມາໄດ້ຊີ້ນະ. ມັນກໍຢູ່ຕໍ່ໜ້າກັນຊື່ໆຊີ້ນະ. ແຕ່ນີ້ ແຕ່ຫຼັກນີ້ຫາຈຳພຸ້ນບໍ່? ເດ້ ບໍ່ ຫຼັກນີ້ຫານີ້ກໍ ນີ້ນະ ຫາຫຼັກນີ້ນະ. ຮະ? ຊິໄປຈຳຈັ່ງໃດຕານ? ຮອດນີ້ ຂອງອັນ ຂອງເຂົາເຈົ້າ ຂອງຄົນມົ້ງ. ໂຕນີ້ກໍໄປຮອດທາງໜ້າຫັ້ນ. ໂອ້ ສ່ວນນີ້ ອັນນີ້ຂອງຄົນມົ້ງ ອັນຕອນອ້າຍມາເຊັນນະ ເຈົ້ານີ້ແຫຼະ ເຈົ້ານີ້ຊື້ເນາະ ເຈົ້ານີ້ຊື້ຍາວເດ້. ລະວາງແຜນຊິເຮັດຕະຫຼາດວ່າຊັ້ນ. ເຈົ້ານີ້ຊື້ຍາວເລີຍ ຍາວສຸດພີ້ເລີຍ ຊື້ບ່ອນມັນອັນນ່າ ອັນນີ້ນະ ເຂົາກະເອົາຈົນສຸດນີ້ເລີຍເຈົ້ານີ້. ຄັນເຮັດຕະຫຼາດໄດ້ ໂອ້ ແຈ່ມເລີຍ. ຄັກເລີຍ ຄັນເຮັດຕະຫຼາດໄດ້. ລອງຊານນຳມືຄົນໄປແລ້ວ. ຄັນສົມມຸດເຮັດຕະຫຼາດຢູ່ນີ້ ດິນນີ້ກໍຢູ່ນີ້ ອັນຜູ້ນີ້ນີ້ນະ ເຈົ້ານີ້ນີ້ນະ ມາວ່າຊິມາເອົາດິນຕອນອ້າຍອາຊື້ນີ້ແຫຼະ ເຂົາຮູ້ວ່າດິນຕອນທາງໜ້າຫັ້ນນະ ເຂົາຊິມາເອົາຢູ່ທາງໜ້ານີ້ເພີ່ມ ເຂົາມາເຫັນອ້າຍຈົດຢູ່ ອຸກໃຈສຸດລາວ ໂອ້ ຊິຢູ່ລາວ ຕາຍ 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 ອຸດສ່າຕັ້ງໃຈວ່າຊິມາເອົາໂຕນີ້ນະ ແຕ່ລາວກໍຫຼາຍເລື່ອງເດ້. ຄັນລາວຕັດສິນໃຈໄວໆ ມັນກໍໄດ້ຄືກັນແຫຼະ ແຕ່ອ້າຍມາແລ້ວ ອ້າຍຕັດສິນໃຈເອົາເລີຍເດ້ ໂຕນີ້. ເກືອບເນາະ ເກືອບຊິງາມໄປແລ້ວເນາະ. ອ້າຍກໍວ່າຊິບໍ່ເອົາ ຊິບໍ່ເອົາ ທຳອິດຍົກເລີກແລ້ວນະ ມີແຕ່ແມ່ຈັນເອົາຕອນໜຶ່ງ ເພາະມັນໝົດເດ້ ໝົດຕູດເລີຍເດ້ ຈົນໄດ້ໄປຂໍຄຳແມ່ຄືນ 2 ບາດ ບໍ່ຊັ້ນບໍ່ໄດ້ທຸກຄົນ. ຕອນນີ້ 2 ບາດກໍໄດ້ລະເດ້ 100 ປາຍລ້ານ ກໍມາທຽບກັບໂຕນີ້ ແລ້ວກໍມາບວກໆກັນ ກໍມີແຕ່ໄດ້ຂໍເວລາເຂົາເຈົ້າເພີ່ມນີ້ແຫຼະ ຂໍເວລາເຂົາເຈົ້າເພີ່ມ ແລ້ວກະຈ່າຍໃຫ້ຄົບຕາມກຳນົດ ໄວໆນີ້ກະຫາເງິນດ່ວນໆ ຊ່ວງນີ້ບໍ່ຮູ້ຊິດ່ວນຈັ່ງໃດ ວຽກຄືວ່າຫຼາຍແທ້ເນາະ ແຕ່ວ່າຄູບໍ່ໄດ້ເງິນມາ ເຮັດໂຕະໄດ້ມື້ລະສອງຊຸດ ຄືຊິຄັກເນາະ. ມັນກະໂອເຄຢູ່ ຢູ່ນີ້ ແລ້ວກະທາງໜ້າຫັ້ນລະແມ່ນ ຄັນວ່າເຮົາໝັ່ນລະແມ່ນເອົາຈັກຕັດຫຍ້າມາຕັດເບິດ ແລ້ວກໍໄດ້ຈ້າງອັນລົດຖົມດິນມາຖົມ. ຄັນບໍ່ຖົມກໍມັນຕ້ອງໄດ້ຖົມນະ. ຖົມ ຕ້ອງໄດ້ຖົມ ເພາະມັນເປັນຮ່ອງ ຮ່ອງລະບາຍ. ໄປ ຍ່າງໄປເບິ່ງກັນໄປ. ບໍ່ຮູ້ວ່າຂຸມມັນເລິກສ່ຳໃດ. ຮ່ອງລະບາຍຕິ. ສົນໃຈບໍ່ຕານ? ສົນໃຈຕອນທາງຫຼັງນີ້ບໍ່? ທາງຫຼັງບ່ອນນີ້. ນີ້ນະ ຕອນຕໍ່ໄປນີ້ນະ. ຍັງ ຄິດຢາກໄດ້ຢູ່ ຄັນໄດ້ນີ້ ທີ່ມັນຍາວໄປ ໂອ້ຍ ແຈ່ມ. ໂອ້ ແຕ່ວ່າຕອນໂຕນີ້ນີ້ ໜ້າຈະໄດ້ຕອນບໍ່ສົມບູນ ໜ້າຈະບໍ່ໄດ້ແບບ 20 ຄູນ 20 ເຕັມ. ຊ່ວງສັ້ນເດ້. ຊ່ວງມັນສັ້ນ ຫຼືອາດຈະພໍດີ ກໍບໍ່ໝັ້ນໃຈຄືກັນ. ດິນເຂົາເຈົ້າເຮັດດິນຈັດສັນຕອນນີ້ ໂອ້ ກຳໄລມະຫາສານ. ເຂົາຊື້ ໂອ້ຍ ຈະແມ່ນຄຸ້ມຄ່າແທ້ ເອົາວ່າຕື້ປາຍ. ນັ້ນນະ. ເຂົາເຈົ້າຊື້ຕື້ປາຍກໍຕື້ປະມານຕື້ 2 ນີ້ແຫຼະ. ລະຄິດເບິ່ງວ່າດິນອ້າຍກໍສອງລະ ດິນ 20 ຄູນ 20 ນີ້ກໍ 200 ລະ. ຈັກຕອນນີ້ມີປະມານເຈັດແປດຕອນ 8 ຄູນອັນນ່າ 200 ກໍໄດ້ອັນນ່າ ຕື້ 6 ກໍໄດ້ຂາຍແຕ່ຕອນທາງໜ້ານີ້. ແຕ່ເຂົາເຈົ້າມາບຸກເບີກໝູ່ນີ້ນີ້ກໍໄດ້ຫຼາຍ ຫຼາຍຮ້ອຍລ້ານຢູ່. ແຕ່ກໍມີ ຍັງມີກຳໄລຢູ່ ກໍມີກຳໄລຫຼາຍຢູ່. ໂອ້ ກຳໄລມະຫາສານ. ຂາຍແຕ່ຕອນທາງໜ້ານີ້ກໍໄດ້ທຶນແລ້ວນະ. ເຫຼືອແຕ່ທາງຫຼັງ ທາງຫຼັງພຸ້ນກໍແມ່ນກຳໄລລ້ວນໆເລີຍ. ປະມານນີ້ແຫຼະ ຫຼັກຮົ້ວນະ. ນີ້ເດ້ ຫຼັກເກົ່າມັນນະ. ປະມານນີ້ແຫຼະ ຫຼັກຮົ້ວນະ ຫຼັກເສົາ. ແລ້ວເບິ່ງດິນໄດ້ບັດນີ້ ປະມານນີ້ແຫຼະ. ຈັກແມັດນີ້ຕົວະ? ໂອ້ ແມ່ນ 8 ແມັດພຸ້ນວະນີ້ ປະມານ 6 ແມັດ ອ້າຍວ່າເນາະ. ແຕ່ອ້າຍຢືນນີ້ນະ ໄປຫາຫັ້ນນະ ຫາໜ້າທາງນະ. ໂອ້ ກະທາງກະຈຳທາງ 10 ແມັດບໍ່? ບໍ່ຕີ. ເອີ ເບິ່ງ 6 ແມັດຕີ 6-7 ແມັດນີ້ແຫຼະ. 6 ແມັດ ສ່ຳນີ້ 6 ແມັດ ທາງ ອັນນີ້ປະມານ 6 ແມັດນີ້ນະ. ໜຶ່ງ ສອງ ສາມ ເອີເນາະ. ໂທ້ ຕໍ່ແຮງເລີຍ. ແຕ່ວ່າແຖວນີ້ນີ້ລະແມ່ນ ຄັນວ່າໄດ້ແທ້ໆ ດຽວເອົາຈັກມາຕັດຫຍ້ານີ້ ແລ້ວກໍໄດ້ຈ້າງລົດຖົມດິນເຂົາເຈົ້າມາຖົມ. ແຕ່ວ່າມັນເປັນຮ່ອງນີ້ ກໍບໍ່ເຂົ້າໃຈຄືກັນວ່າເຂົາຕ້ອງເຮັດຈັ່ງໃດ ເພາະວ່າມັນຕ້ອງມີຖະໜົນອອກມານີ້ເດ້ ຕ້ອງໄດ້ໃສ່ທໍ່ເອງເນາະ. ແຕ່ວ່າຄັນບໍ່ໃສ່ທໍ່ກໍໄດ້ເອົາປູຊີເມັນປົກເລີຍ ເພາະວ່າຄອງມັນສ່ຳນີ້ຊື່ເດ້ ແຕ່ໃສ່ທໍ່ກໍດີກວ່າແຫຼະ. ໃສ່ທໍ່ນະຄັບ. ມັນນອກເໜືອຈາກອັນໝ່ອງໂຄງການເຂົາເຈົ້າລະ ເນາະ. ຫຶ? ອັນນີ້ກວ້າງເນາະ. ໂອ້ ກວ້າງ ຄັນເຂົາເຈົ້າຂະຫຍາຍທາງ ໂຫຼສຸດກໍຊິປະມານນີ້ແຫຼະ ປະມານພໍດີຮ່ອງນີ້ແຫຼະ ໂຫຼສຸດເດ້. ໃຊ່ແຫຼະ. ປະມານຮ່ອງນີ້ແຫຼະ. ແມ່ນ ເພາະມັນເປັນຮ່ອງນ້ຳເດ້. ຄັນເຂົາເຈົ້າຂະຫຍາຍທາງກໍຊິປະມານນີ້ແຫຼະທຸກຄົນ ເພາະວ່າທາງອັນນີ້ມັນກໍປະມານ 4 ແມັດເນາະ 4 ແມັດກໍເພີ່ມອີກປະມານ 2 ແມັດ ບໍ່ເກີນນີ້ດອກ. ດິນທາງບ້ານນອກນະ ບໍ່ຮອດ 10 ແມັດດອກ. ບໍ່ໄດ້ທາງນີ້ຄັກສຸດ ທຳເອົາ. ປາດໂທ້ ຕໍ່ແຮງ. ໄອ້ໂຕໄດ້ດິນຫຼາຍເດ້. ແຕ່ວ່າເວົ້າເລື່ອງວ່າເຕົ້າມັນກະ ຄັນສົມມຸດວ່າມີເງິນໃສ່ເຕົ້ານ້ຳມັນກະ ໜ້າຈະໃສ່ປະມານຫຼຸດເສົາໄຟລົງແດ່ ໃສ່ປະມານກາງໆ ປະມານນີ້ແຫຼະເນາະ ໃສ່ປະມານນີ້. ແຕ່ວ່າຂໍ້ເສຍຂອງມັນຢູ່ນີ້ກໍຄືນີ້ແຫຼະ ມັນໃກ້ຫ້ວຍເກີນໄປ. ຂໍ້ເສຍເປັນ ມັນຕ້ອງໄດ້ ຄັນວ່າອັນນີ້ມັນ ເຂົາເຈົ້າເຮັດທາງໂຄ້ງ ຄັນເຮົາມາເຮັດຢູ່ພີ້ກະ ເຂົາເຈົ້າມາທາງນັ້ນກະຍາກຢູ່ ເຂົາເຈົ້າມາແຕ່ທາງນີ້ນີ້ງ່າຍຢູ່ ແຕ່ເຂົາເຈົ້າກໍເຂົ້າພີ້ເອົາເນາະ ບັງກວ້າງເນາະ. ດິນເຮົາກໍປະມານນີ້ ກໍງ່າຍຢູ່. ເຈົ້ານີ້ນີ້ ເຈົ້ານີ້ນີ້ຢາກຍາກນະ. ຮະ? ຕັດຢູ່ບ່ອນນີ້ເລີຍ. ເອີ ເສຍບ່ອນຫ້ວຍນີ້. ເຈົ້ານີ້ນີ້ຢາກຍາກ ເຈົ້ານີ້ກໍໄດ້ດິນທາງນີ້ຄືກັນ. ເບິ່ງຫ້ວຍອີ່ອຳກໍຍັງມີນ້ຳຢູ່ກໍ ຄັນວ່າຊິປະສົມປູນຊິຫຍັງກໍເອົານ້ຳຢູ່ນີ້ກໍຍັງທັນຢູ່. ໝາກຫີນນັ້ນມີຄົນເອົາໄປກອງ ຫຼືມັນກອງມາເອງ? ຄົນເອົາມາກອງ. ແມ່ນໃຜວະເນາະ ເຂົາເອົາມາກອງເຮັດຫຍັງ? ປ້າໂທ້ ຕັນ ເຈ້ເຫຼື້ອມເຕັມເລີຍຕັນ ຮູ້ລະ. ບ່ອນຊຸມນຸມບໍ່ນີ້? ຄືຊິເປັນບ່ອນຊຸມນຸມອີ່ຫຼີວະ ເຈ້ເຫຼື້ອມເຕັມເລີຍ. ບັງລົມ. ເບິ່ງເຂົາເຈົ້າເຮັດກັນເຈື່ອນມີຫຍັງດິບດີລະ ແຖວນີ້ກໍມີກັນ ຝັ່ງນີ້ມີບໍ່ວະ? ທາງນັ້ນຮູ້ຊື່ວ່າມີກັນເຈື່ອນຢູ່. ນີ້ກໍມີດິນຖົມ. ໂອ້ຍ ເຫຼືອໆ ນີ້ລະ ກັ້ນໃຈຊື້ໄວ້ກະເພື່ອອະນາຄົດ. ດິນກະ ດິນນີ້ ຄັນທຽບວ່າເຂົາເຈົ້າມາຢູ່ນີ້ໝົດນີ້ ໂອ້ ຄັນວ່າບໍ່ໄດ້ເຮັດຫຍັງນີ້ ຂາຍກໍໄດ້ກຳໄລຫຼາຍ ແຕ່ວ່າຄືຊິບໍ່ຂາຍດອກ ຮະ. ຄັນເຮັດເຮືອນເຮັດຫຍັງໃໝ່ໆນີ້ ໂອ້ ເຮັດມີເຮັດຮ້ານເຄື່ອງ ເປັນຊຸມຊົນໃຫຍ່ນີ້ບໍ່ນີ້ກໍໄດ້. ໂອ້ ມັນຫຼາຍຫຼັງຄາເຮືອນນະ ທາງໜ້ານີ້ກໍແປດຕອນ ທາງຫຼັງນີ້ກໍ ເອົ້າ ທາງນີ້ແປດເນາະ ແປດເປັນແປດ ທາງນີ້ກໍເປັນ 16 ເດ້ ທາງບ່ອນທາງກາງນີ້ 16 ມັນເປັນ 20 ປາຍ 20 ປາຍນີ້ ຄັນວ່າທຽບທາງເທິງນີ້ມີປະມານ 50 60 ຫຼັງຄາເຮືອນແຫຼະ ແຕ່ວ່າແລ້ວແຕ່ດິນກວ້າງດິນແຄບແຫຼະເນາະ ແຕ່ຄັນດິນແຄບໆປົນກັນໄປ ກໍມັນບໍ່ມີດອກ ແບບວ່າສົມມຸດວ່າຄົນມົ້ງເຂົາເຈົ້າແຮ່ງມັກແບບວ່າດິນຕອນໜຶ່ງນີ້ມີອ້າຍມີເອື້ອຍມີຫຍັງຢູ່ເຮືອນປຸ້ມກັນເນາະ ເຂົາເຈົ້າແຮ່ງໃສ່ແຈກກະຈາຍກັນໄປບັກຫຼາຍໆນີ້ ໂອ້ຍ ເຫຼືອໆ ແຕ່ບ່ອນອີ່ຕຸກຫັ້ນຊື້ໄວ້ກໍດີລະ ຊຸມຊົນບ່ອນຫັ້ນກໍບ່ອນຈຸດສຸມຄືກັນ. ມັກແລ້ວບໍ່ນັ້ນດິນເນາະ. ເບົາແທ້ບໍ່ສົນໃຈຈັກຕອນ ເອົາເບົາແທ້ເລີຍນີ້ ສົນໃຈ ຖາມແທ້ ບໍ່ເດົາວ່າ ອ້າວ ຫວຍກໍຍັງບໍ່ທັນເປຍ ເກີດລູກບໍ່ໄດ້ໝົດຫຼາຍເຮັງກວ່າຕັນ ບໍ່ໄດ້ໝົດຫຼາຍເທົ່າທີ່ຄິດປານນັ້ນ. ເອົາຕັ້ງງົບໄປ 10 ລ້ານ 10 15 ລ້ານ. ໂອ້ຍ ບໍ່ຮອດ 10 ດອກ ປະມານ 10 ແຫຼະ ຕັ້ງງົບ ຕີໄວ້ ຕັ້ງງົບໄປ 15 ລ້ານ. ເອີ ມັນ 10 ຫັ້ນແຫຼະ ແຕ່ວ່າ ໂອ້ ຄອນໄປແລ້ວ ແຕ່ວ່າອັນ ຄັກຢູ່ ຫວຍກໍຍັງບໍ່ທັນເປຍນີ້ ຢາກມີຢູ່ເວີຍ ໄປບໍ່ລະຫວຍນະ. ສອງມື້ ຍັງສອງພຸ້ນນະ ໂອ້ຍ ເອົາໄມ່ຕັນ ສອງມື້ກັບຫວຍເຈົ້ານີ້ເດ້. ຮະ ເອົາໂລດນະ ຕັນວ່າແທ້ເດ້ ສອງມື້ ແທ້ເດ້ ເປຍຫວຍໃຫ້ກັນກໍໄດ້ແລ້ວ ເຈົ້າແລ້ວ. ເປຍຫວຍເດ້ 30 ປາຍລ້ານ 30 ປາຍລ້ານ ສອງມື້ໄດ້ເທົ່າໃດ 60 70 ລະ ຫວຍຫັ້ນແປັບດຽວມັນກໍເບິດກໍ ໃຊ້ເດືອນລະລ້ານ ເດືອນລະລ້ານ 2 ປີມັນກໍໝົດກໍ. ຂອງເຮົານີ້ຫວຍໜຶ່ງຫັ້ນອີກ 10 ມື້. ເອົາໄວ້ກໍດີຕັນ ບໍ່ແທ້ເດ້ ງາມເນາະ. ເພື່ອອະນາຄົດ ຄັນເອົາຕໍ່ໜ້າອີ່ຕຸກຫັ້ນກໍໄດ້ ຫຼືວ່າເອົາຕິດກັນກໍໄດ້ ຕິດກັນພຸ້ນແຫຼະ ຈຳຟ້າວ ເພິ່ນເອົາທີ່ຈຳ ຈຳໃສ ຕໍ່ອີ່ຕຸກ ໂຕຕໍ່ຖັດໄປນີ້ຫວາ ຍັງ ຕໍ່ຟາກພຸ້ນນະ. ໂອ້ຍ ໄປເອົາຫຍັງຢູ່ພຸ້ນ ເອົາມາພີ້ ເອົາບ່ອນສີ່ແຍກນີ້ແຫຼະເນາະ ເອົາລະຕິ ຍັງ ນີ້ຄືເອົາອະ ຍັງ ໂຄດງາມ ເຫັນເຕັ້ນເຕະບານ ເຫັນແຕ່ກໍໄດ້ ເປີດ ແຕ່ຄັນເລືອກທັນນີ້ເອົາກໍທັນ ເປີດຜັບເສີແລ້ວ. ໂອ້ຍ ເອົາຢູ່ກາງໆ ເຮັດຫຍັງກໍໄດ້ນະ ໂອ້ ແຕ່ຜັບຕ້ອງໄດ້ລີ້ໜ້ອຍໜຶ່ງ ຄັນຜັບ ນີ້ແຫຼະ ບ່ອນຈອດລົດຫຼາຍເດ້. ຄັນວ່າທາງອັນນ່າ ຄັນວ່າດິນໂຕນີ້ແລ້ວຈົນສຸດນີ້ ເຮັດເປັນບ່ອນພັກຕາກອາກາດຫຍັງກໍສະບາຍເລີຍ. ເອີ ທ່ອງທ່ຽວເລີຍ ສອງຊັ້ນບໍ່ ຊົມວິວ ຫ້ອງແຖວພຸ້ນນະ ໂອ້ ບໍ່ເໝາະຫ້ອງແຖວນະ ຢູ່ນີ້ນະ ບ່ອນນັ້ນນະ ບໍ່ເໝາະດອກ. ຄັນວ່າເປັນອັນນ່າ ແບບໃຫ້ນັກທ່ອງທ່ຽວມານີ້ໄດ້ຢູ່ ເປັນອັນນ່າ ເປັນແບບເຂົາເຈົ້າເອີ້ນຫຍັງວະ ເອີ້ນບັງກະໂລ ເປັນອັນນ່າ ພວກທີ່ພັກ ເປັນບ້ານພັກແບບໃຫ້ເຂົາມາຊົມວິວ ຫຍັງວະນີ້ ໃຫ້ເຂົາມີກິດຈະກຳແບບ ໃນມານັ່ງຊົມວິວ ກໍ່ໄຟຫຍັງໄຄແດ່. ແປນນີ້ຂະໜາດຕອນນີ້ນີ້ ເນາະ ຄັກເນາະ. ເອີ ໄປລອງຂີ່ລົດໄປແຈນັ້ນເບິ່ງໄປ ແຈໄດ້ ຄັນຍ່າງລະ ແຈໄດ້ ແຈນັ້ນ ທາງລຸ່ມນີ້ເຂົາເຈົ້າເລີ່ມເຮັດແລ້ວເດ້. ທາງລຸ່ມມັນຍັງລົງໄປໄດ້ປະ? ໄດ້ ທາງລຸ່ມມັນຕອນ 60 ລ້ານຕັນ. ບໍ່ເອົາແຫຼະ ເລີ່ມອົດໜູ. ຄັນຊິເອົາທາງລຸ່ມ ເອົາທາງເທິງດີກວ່າ. ເອົາ ຄຶດເອົາ ຄຶດງໍເອົາເລີຍ. ເອົາຕອນນີ້ ເຂົານີ້ຍັງບໍ່ມີຄົນເອົາອັນນີ້ນະ. ຮະ? ຍັງ ໂຕນີ້ນີ້ຍັງ ໂຕນີ້ນີ້ນະ ຕອນນັ້ນອ້າຍວ່າຊິເອົາຕອນນີ້ນີ້ແຫຼະ ວ່າຊິເອົາຕອນນີ້ ແຕ່ວ່າອ້າຍໄປເອົາຢູ່ພຸ້ນເດ້. ເອົາບ່ອນນີ້ເລີຍ. ເອີ ຄັນເອົາ ເອົາບ່ອນນີ້ເລີຍ ປິ່ນໜ້າໃສ່ກັບຕຸກເອົາ. ມັນ ຄັນອະນາຄົດແບບວ່າຄ້າຂາຍຫຍັງ ມັນຈຸດສູນກາງເລີຍເດ້. ຄົນມາທາງລຸ່ມພຸ້ນ ສົມມຸດວ່າຄົນເຂົ້າມາປຸບ ມັນມີຖະໜົນຢູ່ນີ້ ເຂົ້າມາປຸບ ເຂົາກໍມາແວະຊື້ເຄື່ອງຢູ່ນີ້. ຄົນອອກມາແຕ່ລຸ່ມພຸ້ນ ຫຼືວ່າອອກມາທາງນີ້ ເຂົາເຈົ້າກໍອອກມາເສັ້ນນີ້ ເຂົາກໍມາແວະນີ້ ມັນໄດ້ໝົດເລີຍ ມັນເປັນຈຸດໃຈກາງເລີຍ. ອີ່ຕຸກກວ້າງເນາະ ກວ້າງແທ້ 20 ຄູນ 40. ຂອງອ້າຍນີ້ສ່ຳວ່າອັນນະ ສ່ຳວ່າ 30 ຄູນ 40 ເອີຍ ສ່ຳວ່າ 20 ຄູນ 60. ເອົາ ຢູ່ນຳໃຜ? ຢູ່ນຳໃຜ? ບໍ່ນາ ລູກໄປແລ້ວຫວາ? ລູກກັບລະ? ຍັງ ຫວາ? ຢູ່ກັບຫຼານ. ແມ່ກໍບໍ່ເອົາກັບເນາະ ແມ່ບໍ່ເອົາລູກກັບເນາະ. ຮະ? ຫວາ? ໝາກແຕງມັນກິນແລ້ວຕິ ໝາກແຕງນະ? ອ້າວ ຄືວ່າເຫັນຈໍໆມາເຕັມຢູ່. ຂີ່ລົດເລາະເບິ່ງອີກກ່ອນເດີ ບາງທີນ້ອງຊາຍມາຊື້ອີກ. ເບິ່ງແຖວນີ້ເຂົາເຈົ້າເຮັດ ແຕ່ກີ້ແຖວນີ້ເປັນໂນນແທ້ໂນນວ່າກໍ ແມ່ນເດ້ ແຕ່ວ່າດິນມັນຄັກເດ້. ເບິ່ງແຕ່ເຂົາເຈົ້າເຮັດນີ້ນະ ເບິ່ງແຕ່ເຂົາເຈົ້າຂຸດລົງມານີ້ນະ ວ່າໂນນເລິກປານໃດ. ນີ້ໆ ຮອດນີ້ແຫຼະ ຫຼັກນີ້ນີ້ແຫຼະ. ຄັນວ່າເຂົາເຈົ້າໃຫ້ອັນນ່າ ຄັນແບບວ່າ ພ້ອມລະ ສາມາດເຮັດໄດ້ນີ້ໄດ້ລະ ແມ່ນມາປັກຫຼັກຮົ້ວໄວ້ ບັດນີ້ ຫຼັກຊີເມັນໄວ້. ມັນເຂົາເຈົ້າຂຸດລົງພິລຶກຂະໜາດ ປານນັ້ນຍັງບໍ່ເຈີໄຫເງິນໄຫຄຳເທື່ອ. ທີ່ຈິງເຂົາເຈົ້າປູກສວນຢາງກະດິນກະບໍ່ໄດ້ງາມເຮງເດ້ເນາະ ເປັນດິນແດງ. ຮະ? ນີ້ຫວາ? ອໍ ໂທ້ ຄັກແທ້. ຮອດລຸ່ມພຸ້ນເລີຍຫວາ? ໂອ້ ທາງລຸ່ມໂຄດໄວເລີຍ. ປ້າ ປູໝົດລະ. ໄວແທ້ໄວວ່າ. ງາມເນາະ. ໂອ້ ເຂົາເຮັດໄຮ່ເພິ່ນ. ປ້າ ເຂົາເຈົ້າເລີ່ມເຮັດໄວຂະໜາດ ເບິ່ງແມ. ດິນຮອດພຸ້ນແຫຼະ ດິນເຂົາເຈົ້ານະ ຕື້ປາຍທຸກຄົນ. ຮອດເທົ່າໃດ? ຕື້ປາຍກະສ່ຳວ່າປະມານ 2 ລ້ານບາດ. ບ່ອນສຸດພຸ້ນແຫຼະ ແຄມຫ້ວຍນະ ຫັ້ນນະ ລຸ່ມຫັ້ນນະ ນ້ຳຫ້ວຍ ຈົນອ້ອມມາພີ້ ທາງຫຼັງພຸ້ນນັ້ນນະ ເຂົາເຈົ້າຊິເອົາແລ້ວ ບ່ອນແຄມພຸ້ນນະ ມັນເປັນຕໍ່ດິນເຂົາເຈົ້າພຸ້ນເດ້ ເຂົາເຈົ້າຊິເອົາ ເຂົາຊິເອົາເພີ່ມມາທາງນີ້. ໂອ້ ຄັກເນາະ ໂຄດກວ້າງ ຊື້ດິນຕອນນີ້ໄປຄຸ້ມ ໂຄດຄຸ້ມຄ່າເລີຍ. ຄັນເຂົາມາເຮັດໄດ້ ຄັນເຂົາມາປຸກມາສ້າງມາຢູ່ນີ້ເດ້ ຄັນເຂົາມາຢູ່ນີ້ ອັນໃດກະໂອເຄ. ຫຼັກໆນີ້ເຄື່ອງກໍ່ສ້າງຕ້ອງມາລະ. ເຮັດເສົາຫຼັກຮົ້ວຂາຍບໍ່ເຮົາ? ຫ້ວຍ ຄິດເບິ່ງແມ ຄັນເຂົາມາຢູ່ນີ້ ເສົາຫຼັກຮົ້ວນີ້ ຈັກຫຼັກນີ້ ເຮັດຈົນເມື່ອຍພຸ້ນແຫຼະ ຈົນຂີ້ອອກພຸ້ນລະ. ອີພໍ່ມີຈັກແບບເສົາຫຼັກຮົ້ວ? ຮະ? ເສົາຫຼັກຮົ້ວອີພໍ່ມີຈັກແບບ? ໂອ້ຍ ບໍ່ເອົາຂອງພໍ່ຈ່ອຍ. ທຳໄມ? ແຕ່ອັນນັ້ນມັນເປັນໜັງສືຈີນ ເຂົາເຈົ້າກໍມັກແບບອັນນັ້ນ ແບບ ມັນກໍເຮັດໄດ້ຄືກັນລະ ເອົາເຫຼັກດູນໄປທາງໜ້າຫັ້ນ ເຮົາກໍປັບມັນລົງ. ມັນມີສອງອັນໜຶ່ງເບາະ ອ້າຍກໍຊິເຮັດຢູ່ ອ້າຍກໍຊິເອົາເສົາຕົວນັ້ນແຫຼະມາເຮັດແບບມັນ. ໂອ້ ງາມ ຄັກກັນບໍ່? ຄັກອີ່ຫຼີ ຂະໜາດເຮັດຫຍັງກໍໄດ້. ສວນຢາງອັນນີ້ ຈັດໃຫ້ຕັນ ແທ້ໄດ້ຈັດໃສ່ຈັກຕອນ ເພື່ອອະນາຄົດ. ແຕ່ວ່າເຮືອນຫັ້ນກະ ມັນກະ ຄັນໂຕຊື້ກະບໍ່ໄດ້ວ່າຊິໄດ້ມາຢູ່ດອກໂຕນະ ດິນຫຼາຍໂພດລະ ແມ່ນບໍ່? ແຕ່ວ່າກະເພື່ອແບບວ່າມັນເປັນທຳເລທອງນັ້ນນະ ຄັນຊື້ໄວ້ຂາຍຕໍ່ຫັ້ນນະ ກະໄດ້ຄືກັນກໍ. ມັນກໍແລດເຂົ້າມາເຮີແມ່ນ ແຕ່ວ່າຕໍ່ໜ້າໄປນະ 400-500 ຊິກໍເປັນກຳໄລແລ້ວເນາະ. ກຳໄລກໍ ອ້າຍເຊື່ອວ່າຄັນເຂົາເຈົ້າໝູ່ບ້ານເຕັມນີ້ ຍາດຕິພີ່ນ້ອງເຂົາເຈົ້າ ເຂົາເຈົ້າມາຖາມຊື້ແນ່ນອນ ຄັນທີ່ເຂົາດິນວ່າງນະ. ຄັນເຂົາມາຢູ່ເຕັມ ຊື້ໄວ້ກໍດີຄືກັນ ຄັນມີທຶນລະ ສົມມຸດວ່າບໍ່ຮູ້ຊິເຮັດຫຍັງເທື່ອນະ ດິນນີ້ຕໍ່ໜ້າມັນກໍຊິມີລາຄາ ຊິມີລາຄາຂຶ້ນແທ້ກໍ ດີກວ່າເອົາໄປເຮັດໃຫ້ນີ້ ມື້ໜຶ່ງກໍເບິດຊື່ໆແຫຼະເງິນນະ. ຄັນຊິທຽບວ່າລາຄາ 70-80 ລ້ານນີ້ ມັນເປັນຕາເອົາກໍ ດິນຢູ່ນີ້ມັນກໍໃກ້ນີ້ແດ່ ໃກ້ຫົນທາງນີ້ແດ່ ຫຼັກໆນີ້ນະ. ຄັນວ່າດິນຈັດສັນຢູ່ວຽງມຽງ ເຂົາເຈົ້າເຂົ້າທາງຮ່ອມບັກເລິກ ໂຊຊິເຈີດິນ ເນາະ ເຮົາກໍຍັງວ່າເນາະ ເບິ່ງຢູ່ວຽງ ປານນັ້ນກໍຍັງມີຄົນເອົາ ງຶດຂະໜາດ. ແຕ່ກໍຄືວ່າແຫຼະ ມັນໃຜຢູ່ອັນນ່າ ດິນເຂົາເຈົ້າຢູ່ແຖວບ້ານຄືອ້າຍນີ້ແຫຼະ ເຂົາເຈົ້າກໍຄິດວ່າ ໂອ້ຍ ໃຜຊິມາຊື້ເດ້ ເຮົາຢູ່ໃກ້ນີ້ເຮົາກໍຢາກໄດ້ຊີ້ນະ ຄົນຊິຍ້າຍຖິ່ນຖານມາກໍຫຼາຍຄືກັນ. ເອົາຊະ ອັນນັ້ນກໍດິນຢູ່ເຮືອນຢູ່ລຸ່ມກໍໃຫ້ເມຍໜ້າຢູ່ ນີ້ກໍໃຫ້ເມຍນ້ອຍຢູ່ຊະລະ. ໂອ້ ຄັກສຸດອັນນີ້ນະ. ອ່ະ ດຽວເບິ່ງໆກ່ອນ ພໍດີຕົ້ນຕານວ່າມາເບິ່ງດິນທຸກຄົນເນາະ ມາເບິ່ງດິນໄວ້ ບາງເທື່ອກະຊິໄດ້ຈວດ ຄັນຈວດນີ້ເອົາທາງໜ້າຂອງຕຸກເລີຍ ໂອເຄຢູ່. ງາມຂະໜາດ ວ້າ ໂຄດກວ້າງເລີຍດິນເນາະ. ຄັນເປັນຂອງເຮົາໝົດກໍຊິຄັກເນາະ. ໂອ້ ຄັນເປັນຂອງໂຕໝົດ ໂຕຊິເຮັດຫຍັງນີ້? ຈັດສັນຂາຍຊີ້ແຫຼະ. ເຮົາເບິ່ງອັນນີ້ມັນງາມ ມັນແປນຊີ້ ກໍຢາກຈັດສັນຂາຍຢ່າງດຽວແຫຼະ. ຄັນເຂົາເຮັດນີ້ ໂອ້ ໄດ້ຫຼາຍຕື້ເດ້ນີ້. ໂອ້ ຍັງພີ້ ແຖວພີ້ຍັງແມ່ນໝົດເນາະ. ຄັນໄດ້ຂາຍໝົດນີ້ໜ້າຈະໄດ້ຢູ່ປະມານ ໂອ້ຍ ເວົ້າບໍ່ໄດ້ເລີຍວ່າ. ທາງລຸ່ມນີ້ກໍໄດ້ຢູ່ ຢ້ານ 10 ຕື້ 10 ປາຍຕື້ຫັ້ນບໍ່ເນາະ. ເອົາ ທຸກຄົນ ເຮົາໄວ້ເຈີກັນຄລິບໜ້າເດີ ຫຼືອາດບໍ່ຮອດກໍຈະປະມານ 7-8 ຕື້ນີ້ແຫຼະວ່າ. ຄັກຢູ່ ດຽວມື້ໜ້າຊິໄດ້ມາເບິ່ງໃໝ່ເນາະ. ຄັນຕົ້ນຕານເອົາກໍຄືຊິເອົາຢູ່ໜ້າໂຮງດິນຕຸກຫັ້ນເລີຍ.